ຢາປົວພະຍາດໄຂ້ຍຸງແດ່. ໃຜເປັນຫຍັງເນາະ ຈຶ່ງມາຊື້ຢາປົວພະຍາດໄຂ້ຍຸງ? ຂ້ອຍນີ້ລະ ຮູ້ສຶກຮ້ອນໆໜາວໆ ຄືຊິເປັນໄຂ້. ລະຜ່ານມາຂ້ອຍເຄີຍໃຊ້ຢານີ້. ໂອ້ ຢານີ້ແມ່ນຢາອາເຕຊູເນດ ທີ່ຫ້າມຂາຍໃນຮ້ານຂາຍຢາ, ມີແຕ່ແພດຊ່ຽວຊານເປັນຜູ້ສັ່ງ ແລະ ຄວບຄຸມເວລາໃຊ້. ຖ້າເຈົ້າສົງໄສວ່າເປັນພະຍາດໄຂ້ຍຸງ, ຄວນໄປກວດນຳແພດໝໍວ່າເປັນແທ້ຫຼືບໍ່, ເພື່ອໃຫ້ເພິ່ນກວດຄັກແນ່ ແລະ ລົງມະຕິກ່ອນ, ຈຶ່ງສາມາດນຳໃຊ້ຢາຕາມແພດໝໍສັ່ງໄດ້. ຢາອາເຕຊູເນດແມ່ນຢາທີ່ຫ້າມຂາຍຢູ່ຮ້ານຂາຍຢາ, ມີແຕ່ແພດຊ່ຽວຊານເທົ່ານັ້ນທີ່ເປັນຜູ້ສັ່ງ ແລະ ຄວບຄຸມການນຳໃຊ້ຢານີ້. ດ້ວຍຄວາມປາດຖະໜາດີຈາກກົມອາຫານ ແລະ ຢາ ກະຊວງສາທາລະນະສຸກ, ໂທ 021214014. ສະໜັບສະໜູນໂດຍໂຄງການກອງທຶນໂລກຮອບ 6.